ມໍລະດົກອັນລ້ຳຄ່າທີ່ຫາຍສາບສູນໄປເປັນເວລາຫຼາຍຮ້ອຍປີ, ຈົມຢູ່ໃຕ້ເມືອງພິພົບບາດານ. ຕອນນີ້ໄດ້ເວລາອັນສົມຄວນແລ້ວ, ຈຶ່ງໄດ້ສະເດັດຂຶ້ນມາ ເພື່ອໃຫ້ພີ່ນ້ອງປະຊາຊົນລາວທົ່ວປະເທດໄດ້ຊື່ນຊົມບຸນບາລະມີ. ຈົ່ງປົກປັກຮັກສາຄຸ້ມຄອງພີ່ນ້ອງຊາວລາວທົ່ວປະເທດໃຫ້ຢູ່ເຢັນເປັນສຸກ. ອີກໜຶ່ງຄວາມພາກພູມໃຈຂອງຄົນລາວທົ່ວປະເທດ, ຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ມີສອງໄລຍະຄື ໄລຍະທີໜຶ່ງໄດ້ເລີ່ມຂຸດຄົ້ນແຕ່ວັນທີ 14 ມີນາ ຫາວັນທີ 6 ເມສາ 2024 ລວມທັງໝົດເປັນເວລາ 24 ວັນ, ສາມາດຂຸດຄົ້ນພະພຸດທະຮູບທີ່ຝັງຢູ່ພື້ນແຮ່ຊາຍແຄມແມ່ນ້ຳຂອງ ທີ່ມີອາຍຸຫຼາຍຮ້ອຍປີ ໄດ້ທັງໝົດ 204 ອົງ, ຊຶ່ງສ່ວນຫຼາຍແມ່ນພະພຸດທະຮູບທອງສຳລິດ. ມີພະພຸດທະຮູບອົງທີ່ສົມບູນເປັນຈຳນວນຫຼາຍ ແລະ ອົງທີ່ບໍ່ສົມບູນຈຳນວນໜຶ່ງ. ສຳລັບການຂຸດຄົ້ນໃນໄລຍະທີສອງ ແມ່ນໄດ້ເລີ່ມຂຸດຄົ້ນແຕ່ວັນທີ 10 ຫາວັນທີ 17 ພຶດສະພາ 2024 ເປັນຕົ້ນມາ, ສາມາດຂຸດຄົ້ນ ແລະ ກອບກູ້ພະພຸດທະຮູບໄດ້ທັງໝົດ 56 ອົງ. ໃນນັ້ນມີອົງທີ່ໃຫຍ່ທີ່ສຸດ ຄາດວ່າອາດຈະເປັນອົງປະທານທີ່ມີຄວາມສູງ 2.67 ຊັງຕີແມັດ, ອົງພະ 1.93 ຊັງຕີແມັດ, ແທ່ງສູງ 74 ຊັງຕີແມັດ, ແທ່ງກວ້າງ 2.54 ຊັງຕີແມັດ, ບ່າໄຫຼ່ກວ້າງ 1.23 ຊັງຕີແມັດ, ໜ້າຕັກກວ້າງ 2.24 ຊັງຕີແມັດ. ປັດຈຸບັນແມ່ນປະດິດສະຖານທີ່ຊົ່ວຄາວຢູ່ສາລາດອນເຜິ້ງຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຕິດກັບສະຖານທີ່ຄົ້ນພົບພະພຸດທະຮູບ ເພື່ອໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດໄດ້ເຂົ້າຊົມ ແລະ ກາບໄຫວ້ບູຊາ, ພ້ອມທັງກະກຽມໃນການສ້າງສາລາພະໃຫ້ສຳເລັດ ແລ້ວຈຶ່ງຈະໄດ້ເຄື່ອນຍ້າຍໄປປະດິດສະຖານທີ່ໃຫ້ຖາວອນ ທີ່ວັດທອງທິບພັດທະນາລາມ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ການຂຸດຄົ້ນພະພຸດທະຮູບຢູ່ດອນເຜິ້ງຄຳ ໃນວັນທີ 21 ພຶດສະພາ 2024, ການຂຸດຄົ້ນພະພຸດທະຮູບໃນໄລຍະທີສອງໄດ້ເລີ່ມລົງຂຸດຄົ້ນໃນວັນທີ 8 ພຶດສະພາ ມາຮອດວັນທີ 20 ພຶດສະພາ 2024 ສາມາດຂຸດຄົ້ນພະພຸດທະຮູບໄດ້ທັງໝົດ 78 ອົງ. ອັນທີ່ພົ້ນເດັ່ນທີ່ສຸດແມ່ນໃນວັນທີ 16 ພຶດສະພາ 2024 ໄດ້ຄົ້ນພົບພະເຈົ້າໃຫຍ່ທອງສຳລິດ ຫຼື ເອີ້ນວ່າພະປະທານອົງທຳອິດທີ່ໃຫຍ່ທີ່ສຸດ ແລະ ໃນວັນທີ 21 ພຶດສະພານີ້ ໄດ້ຂຸດຄົ້ນພົບຈອມເກດພະເຈົ້າໃຫຍ່ ແລະ ພະພຸດທະຮູບອື່ນໆທີ່ຄົ້ນພົບຢູ່ແຄມແມ່ນ້ຳຂອງ ດອນເຜິ້ງຄຳ ໄປປະດິດສະຖານໄວ້ຢູ່ໃນວັດທອງທິບພັດທະນາລາມ ຫຼື ວັດໃຫຍ່ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໃນວັນທີ 22 ພຶດສະພາ 2024 ຊຶ່ງກົງກັບເດືອນ 6 ລາວ ຂຶ້ນ 15 ຄ່ຳ ເລີ່ມແຕ່ເວລາ 17 ໂມງເປັນຕົ້ນໄປ, ພະພຸດທະຮູບທີ່ຄົ້ນພົບທັງໝົດໃນໄລຍະທີໜຶ່ງ ແລະ ໄລຍະທີສອງ ຈະໄດ້ອັນເຊີນໄປປະດິດສະຖານໄວ້ຢູ່ວັດທອງທິບພັດທະນາລາມທຸກອົງ. ສຳລັບແຜນການໃນຕໍ່ໜ້າຈະສືບຕໍ່ຂຸດຄົ້ນ ໂດຍການນຳໃຊ້ເຕັກນິກວິຊາການ ແລະ ຜູ້ຊ່ຽວຊານໃນດ້ານການຂຸດຄົ້ນ ແລະ ຈະຂຶ້ນທະບຽນບັນຊີພະແຕ່ລະອົງໃຫ້ເປັນລະອຽດ ແລະ ຈະສ້າງຫໍພິພິທະພັນ ຊຶ່ງຄາດວ່າຈະສ້າງຢູ່ບໍລິເວນໃກ້ກັບວັດທອງທິບພັດທະນາລາມ ເພື່ອນຳເອົາພະພຸດທະຮູບໄປປະດິດສະຖານໄວ້ໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດໄດ້ເຂົ້າຮ່ວມຊົມກາບໄຫວ້ສັກກາລະບູຊາ ເພື່ອສຶກສາຄົ້ນຄວ້າ ຮຽນຮູ້ປະຫວັດສາດວັດທະນະທຳ ອັນເປັນມູນເຊື້ອຂອງຊາດລາວ. ປັດຈຸບັນນີ້ທາງຄະນະຮັບຜິດຊອບ ແລະ ທີມງານຍັງສືບຕໍ່ຂຸດຄົ້ນ ຈົນກວ່າຈະກອບກູ້ພະພຸດທະຮູບໄດ້ທັງໝົດ. ຂໍ້ສັນນິຖານໃນບໍລິເວນທີ່ຄົ້ນພົບພະພຸດທະຮູບທີ່ເກົ່າແກ່ຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ສປປ ລາວ ຄືເມືອງເກົ່າສຸວັນນະໂຂນຄຳ, ເມືອງເກົ່າແກ່ຂອງຊົນຊາດລາວໃຕ້, ຊຶ່ງຕັ້ງຢູ່ຈຸດຕາເວັນຕົກສຸດຂອງປະເທດລາວ, ຄືຫ່າງຈາກເມືອງຫ້ວຍຊາຍ ແຂວງບໍ່ແກ້ວ ໄປໃນທາງທິດຕາເວັນຕົກປະມານ 40 ກິໂລແມັດ, ຫ່າງຈາກເທດສະບານເມືອງຕົ້ນເຜິ້ງປະມານ 5 ກິໂລແມັດ ແລະ ໃນໄລຍະທາງຈາກບ້ານດອນທາດເຂົ້າສູ່ເມືອງເກົ່າສຸວັນນະໂຂນຄຳແມ່ນ 3 ກິໂລແມັດ. ເພື່ອໃຫ້ເຂົ້າເຖິງປະຫວັດສາດເມືອງເກົ່າສຸວັນນະໂຂນຄຳ ກໍກ່າວເຖິງປະຫວັດສາດພະພຸດທະສາສະໜາເຂົ້າມາປະເທດລາວໃນປັດຈຸບັນນີ້ສາກ່ອນ, ໂດຍເຂົ້າມາຕັ້ງແຕ່ເມື່ອ 2500 ປີກ່ອນ, ໂດຍຜ່ານສາມເສັ້ນທາງຄື ທາງບົກແມ່ນຜ່ານທາງບັງກະລະເທດ, ຂ້າມສາຍພູປາດໄກ່ ເຂົ້າສູ່ຕອນເໜືອຂອງພະມ້າ ແລ້ວມາເຖິງປະເທດລາວ ແລະ ໄທໃນຕອນເໜືອ. ສອງ ລົງເຮືອທີ່ອ່າວເບັງກອນ ມາຂຶ້ນທີ່ເມືອງເມາະຕະມະ ຫຼື ເມືອງທ່າມະລິຕະນາວສີ ແລ້ວເດີນທາງບົກສູ່ລ່ອງແມ່ນ້ຳເຈົ້າພະຍາຕອນລຸ່ມ ຄືແຖວເຂດເມືອງອ່າງທອງ, ສຸພັນບູລີ, ນະຄອນປະຖົມ ຂອງປະເທດໄທໃນປັດຈຸບັນນີ້. ສາມ ລົງເຮືອຈາກອິນເດຍໃຕ້ ຜ່ານມະຫາສະໝຸດອິນເດຍ ເຂົ້າສູ່ຊ່ອງແຄບມະລາກາ, ຂຶ້ນບົກທີ່ແຫຼມມາລາຍ ເພື່ອໃຫ້ເຫັນຕາມລຳດັບທີ່ພະພຸດທະສາສະໜາທີ່ເຂົ້າສູ່ປະເທດລາວ. ເຮົາສາມາດແບ່ງຍຸກແຫ່ງການເຂົ້າມາເປັນສີ່ຍຸກຄື ຍຸກທີໜຶ່ງ ລັດທິຫິນະຍານ ຫຼື ພະພຸດທະສາສະໜາເທລະວາດ ໂດຍແບ່ງອອກເປັນສອງໄລຍະຄື ຍຸກສີໂຄດຕະບູນ ແລະ ຍຸກອານາຈັກສຸວັນນະພູມ ກ່ອນ ຄ.ສ. 535 ເຖິງ ຄ.ສ. 462 ເປັນຕົ້ນມາ. ຕັ້ງແຕ່ 2500 ປີກ່ອນ, ໄດ້ສ້າງອຸມົງ, ພະທາດພະນົມ, ພະທາດຫຼວງ, ພະທາດອິງຫັງ ເປັນຕົ້ນ. ຍຸກທີສອງ ລັດທິຮິນດູ ຫຼື ລັດທິມະຫາຍານ ຫຼື ອາຈາລິຍະວາດ ກ່ອນປີ ຄ.ສ. 307 ຍຸກພະເຈົ້າອະໂສກ ໂດຍແບ່ງອອກເປັນສອງສາຍຄື ສະໄໝຍຸກພະນະຄອນ ກຳປູເຈຍ ແລະ ການນັບຖືພະພຸດທະສາສະໜາມະຫາຍານຂອງຊົນຊາດລາວໄຕ້ ທີ່ຮັບເອົາພຸດທະສາສະໜາມະຫາຍານໃນເວລາດຽວກັນກັບອານາຈັກຈີນ. ຍຸກທີສາມ ລັດທິຫິນະຍານ ຫຼື ເຖລະວາດແບບພຸການ ຄືສະໄໝຊົນຊາດລາວໄຕ້ໃນເຂດລ່ອງແມ່ນ້ຳຂອງຕອນເໜືອ ຮັບເອົາພະພຸດທະສາສະໜາເຖລະວາດຈາກອານາຈັກພຸກາມຂອງພະມ້າ ປີ ຄ.ສ. 1044. ຍຸກທີສີ່ ລັດທິເຖລະວາດແບບລັງກາວົງ ສະໄໝລ້ານຊ້າງ ເຈົ້າຟ້າງຸ່ມ ຄ.ສ. 1356. ສຳລັບພະພຸດທະສາສະໜາເຖລະວາດແບບພຸກາມ ຍຸກທີສາມ ໄດ້ແຜ່ຫຼາຍທາງພາກເໜືອຂອງລາວ ແຖວເຂດບໍ່ແກ້ວ, ຫຼວງນ້ຳທາ, ໄຊຍະບູລີ, ຜົ້ງສາລີ, ອຸດົມໄຊ ແລະ ຫຼວງພະບາງ. ມີສິລະປະວັດທະນະທຳ ແມ່ນມີເອກະລັກສະເພາະ ແລະ ມີຫຼັກຖານຈະແຈ້ງກໍຄືພະພຸດທະຮູບ, ພະພຸດທະສາສະໜາໃນອານາຈັກສຸວັນນະໂຄນຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຊຶ່ງຕັ້ງຂຶ້ນໃນປີ ພ.ສ. 11 ຄ.ສ. 5 ຫຼື ຫຼາຍກວ່າ 1500 ປີ. ຕຳນານຂອງປະເທດສີລັງກາ ຊຶ່ງທ່ານ ຟຣັງຊິດ ກາເຢ ໄດ້ຂຽນໄວ້ໃນປຶ້ມການສຳຫຼວດແມ່ນ້ຳຂອງຂອງທ່ານໃນສະຕະວັດທີ 19 ໄດ້ເວົ້າວ່າ ເມືອງເກົ່າສຸວັນນະໂຄນຄຳແມ່ນຕັ້ງຂຶ້ນໂດຍຊົນຊາດລາວໄຕ້ ໄດ້ປາກົດຕົວຂຶ້ນໃນສະຕະວັດທີ 5 ຂອງຄຣິສສັກກະລາດ ຫຼາຍກວ່າ 1500 ປີ ແລະ ຕາມຕຳນານນ້ຳຖ້ວມໂລກ ໄດ້ເວົ້າເຖິງພະຍາສີສັດຕະນາກທີ່ເກີດເມືອງໜອງແຊະ ທະເລສາບເອີໄລ ເມືອງຕາລີ ມົນທົນ ຍຸນນານ ໄດ້ນຳລີ້ພົນ 7 ໂຄດ ທະລຸລົງຕາມແມ່ນ້ຳຂອງ ອັນໄດ້ກາຍເປັນນາກ 15 ຕະກູນ ຢູ່ໃນຫຼວງພະບາງໃນໄລຍະຕໍ່ມາ, ຊຶ່ງໝາຍເຖິງຄົນຊົນຊາດລາວໄຕ້ທີ່ນັບຖືພະຍານາກ ໄດ້ເຄື່ອນຍ້າຍລົງມາແຕ່ອານາຈັກນານເຈົາ ເມືອງຕ້າຫຼີ ມົນທົນ ຍຸນນານ ລົງມາຕາມແມ່ນ້ຳຂອງ ມາຢູ່ເມືອງສຸວັນນະໂຄນຄຳ ຫຼວງພະບາງ, ວຽງຈັນ ແລະ ລົງໄປຮອດຫຼີຜີ ແຂວງຈຳປາສັກ ແລະ ຊົນຊາດລາວໄຕ້ສ່ວນໜຶ່ງໄດ້ເຄື່ອນຍ້າຍໄປຕາມແມ່ນ້ຳຂອງ, ແມ່ນ້ຳມູ, ແມ່ນ້ຳສີ ຂຶ້ນໄປຮອດອຸບົນລາຊະທານີ, ຮ້ອຍເອັດ, ຂອນແກ່ນ ແລະ ໂຄລາດ. ສ່ວນໜຶ່ງຂອງຊົນຊາດລາວໄຕ້ໄດ້ເຄື່ອນຍ້າຍໄປທາງຊຽງແສນ, ຊຽງລາຍ ແລະ ອະຍຸດທະຍາ, ຊຽງໃໝ່ ແລະ ອີກສ່ວນຂອງຊົນຊາດລາວໄຕ້ໄດ້ເຄື່ອນຍ້າຍໄປຮອດຫຼວງພະບາງ, ໄຊຍະບູລີ, ປາກລາຍ, ອຸດຕະລະດິດ ແລະ ສຸໂຂໄທ. ເມືອງເກົ່າສຸວັນນະໂຄນຄຳນີ້ໄດ້ມີການເຕີບໂຕຂຶ້ນຢ່າງໄວວາ, ພຽງແຕ່ 3 ປີເທົ່ານັ້ນ ກໍມີພົນລະເມືອງເຖິງ 300,000 ຄົນ. ຕໍ່ມາເມືອງສຸວັນນະໂຄນຄຳໄດ້ມີການປະພຶດທີ່ບໍ່ຊື່ສັດຕໍ່ພໍ່ຄ້າຊາວຂາຍ, ໂດຍສະເພາະຕໍ່ຊາວນາກຫຼວງພະບາງ, ຄົນລາວທີ່ນັບຖືພະຍານາກ, ອັນເປັນສາເຫດໃຫ້ເກີດຄວາມຜິດຂ້ອງຕ້ອງຖຽງ ແລະ ສູ້ຮົບກັນ. ພວກເຂົາເຈົ້າຈຶ່ງໄດ້ຍ້າຍທັບເຂົ້າມາຕີເມືອງສຸວັນນະໂຄນຄຳ ຈົນເຮັດໃຫ້ຊາວເມືອງແຕກຕື່ນ ແລະ ອົບພະຍົບໄປຫຼາຍທິດຫຼາຍທາງ, ໄປຢູ່ທັງຊຽງແສນ, ຫຼວງພະບາງ ແລະ ນະຄອນຫຼວງວຽງຈັນ. ດ້ວຍເຫດນີ້, ໃນວັນທີ 3 ພຶດສະພາ 2022 ໄດ້ສຳເລັດພິທີການຕິດຕັ້ງຮູບປັ້ນພະຍາສີສັດຕະນາກ ຈາກວັດສີບຸນເຮືອງ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລ້ວນຳມາປະດິດໄວ້ສະຖານທີ່ວັດປ່າໂພທອງ ໜອງຄຳແສນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຍ້ອນວ່ານະຄອນຫຼວງວຽງຈັນແມ່ນເມືອງໃໝ່ຂອງອານາຈັກສຸວັນນະໂຄນຄຳ ຫຼື ສຸວັນນະໂຄນຄຳຕອນປາຍ, ຊຶ່ງເປັນເມືອງເກົ່າແກ່ໃນຍຸກອານາຈັກລາວລ້ານຊ້າງ. ຜູ້ຄົນອົບພະຍົບຈາກສຸວັນນະໂຄນຄຳມາຢູ່ວຽງຈັນ. ເມືອງສຸວັນນະໂຄນຄຳແຫ່ງນີ້ຖືກສົງຄາມທຳລາຍ ແລະ ການປ່ຽນທິດຂອງແມ່ນ້ຳ, ໄພພິບັດທາງທຳມະຊາດຕ່າງໆ. ເຖິງເມືອງຈະໄດ້ຮັບການຟື້ນຟູຫຼາຍຄັ້ງຫຼາຍຫົນແລ້ວ ພາຍໃຕ້ຊື່ຕ່າງໆກໍຕາມ, ແຕ່ສຸດທ້າຍກໍກາຍມາເປັນສະພາບນະຄອນຮ້າງທີ່ເຫຼືອພຽງຮ່ອງຮອຍປະໄວ້, ຊຶ່ງພົບວ່າມີ 44 ບູຮານສະຖານກໍ່ສ້າງດ້ວຍອິດ ແລະ ປະທາຍ, ອັນເປັນພຸດທະສິມມາ, ພະທາດ, ພະພຸດທະຮູບ, ນ້ຳສ້າງ ແລະ ອື່ນໆ ທີ່ຍັງຫຼົງເຫຼືອຈາກການໂຈມຕີປຸ້ນສົມບັດ. ແຕ່ສິ່ງທີ່ຊົງຄວາມງົດງາມສະຫງ່າຕະການຕາໃນສະໄໝກ່ອນນັ້ນ ໄດ້ແກ່ພະພຸດທະອົງປານສະມາທິ ເປັນພະພຸດທະຮູບອົງໃຫຍ່ທີ່ມີໜ້າຕັກກວ້າງ 7.10 ຊັງຕີແມັດ, ສູງ 7.22 ຊັງຕີແມັດ, ບ່າແຕ່ລະຂ້າງ 1.10 ຊັງຕີແມັດ, ດ້ານຂ້າງແຕ່ສະໂພກຫາເຂົ່າ 3.60 ຊັງຕີແມັດ, ຊຶ່ງນັບວ່າເປັນພະພຸດທະຮູບອົງໜຶ່ງທີ່ໃຫຍ່ທີ່ສຸດໃນ ສປປ ລາວ ແລະ ໃນຍ່ານອາຊີອາຄະເນ. ຕາມຂະໜາດຂອງພະພຸດທະຮູບນີ້ ສັນນິຖານວ່າແມ່ນພະພຸດທະຮູບປະຈຳວັດພະລາຊະວັງ. ນອກນັ້ນ ເມືອງເກົ່າສຸວັນນະໂຄນຄຳກໍຍັງມີປູນິສະຖານທີ່ຍັງຄົງເຫຼືອຢູ່ຈຳນວນໜຶ່ງໃນສະໄໝເຈົ້າໄຊຍະເສດຖາທິລາດ, ຊຶ່ງພະອົງໄດ້ໃຫ້ການສະຖາປະນາບູລະນະໃຫ້ເປັນນະຄອນທີ່ສວຍສົດງົດງາມຕາມຝັ່ງແມ່ນ້ຳຂອງ ແລະ ຕໍ່ມາກໍໄດ້ຖືກພັງທະລາຍລົງ ໂດຍການຮຸກຮານຂອງກອງທັບພະມ້າ, ຫຼົງເຫຼືອໄວ້ພຽງແຕ່ຮ່ອງຮອຍປະຫວັດສາດໃຫ້ແກ່ຄົນລຸ້ນຫຼັງ. ຈົນມາຮອດຕົ້ນປີ 2024 ຈຶ່ງໄດ້ຄົ້ນພົບພະພຸດທະຮູບຢູ່ສິມເກົ່າຫຼາຍອົງທີ່ງົດງາມ, ບາງອົງເຄືອບແຜ່ນຄຳ, ຈົນເຮັດໃຫ້ຄົນລາວກໍບໍ່ຢາກເຊື່ອສາຍຕາ. ນັ້ນກໍເພາະວ່າເມືອງສຸວັນນະໂຄນຄຳ ທີ່ເປັນເມືອງເກົ່າແກ່ຂອງຊົນຊາດລາວໃຕ້ ແມ່ນມີຄວາມຈະເລີນຮຸ່ງເຮືອງ ແລະ ຍິ່ງໃຫຍ່ທີ່ສຸດໃນອະດີດ. ສ່ວນທີ່ມາຂອງຊື່ເມືອງສຸວັນນະໂຄນຄຳ ໂດຍມີຕຳນານດັ່ງນີ້: ພະເຈົ້າສີລິວົງສາ ກະສັດຂອງນະຄອນໂພທິສານ ຫຼື ສີໂຄດຕະບອງ ຢູ່ໃນເຂດເມືອງທ່າແຂກ ແຂວງຄຳມ່ວນໃນປັດຈຸບັນນີ້ ມີພະລາຊະບຸດສອງອົງ, ອົງແລກມີນາມວ່າ ອິນທະລະວົງສາ ແລະ ອົງນ້ອງພະນາມວ່າ ໄອຍະກຸມມານ. ອົງອ້າຍກໍຂຶ້ນຄອງລາຊະສົມບັດ ແລະ ອົງນ້ອງເປັນມະຫາອຸດ. ພະຍາອິນທະວົງສາ ມີໂອລົດຊົງພະນາມວ່າ ພະອິນປະຖົມ ແລະ ພະຍາໄອກຸມມານ ມີພະທິດາຊົງພະນາມວ່າ ໂອລະສາ ແລະ ພະໂອລົດພະບິດາທັງສອງພະອົງໄດ້ອະພິເສກສົມລົດກັນ. ພະຍາໄອກຸມມານຜູ້ເປັນອາວ ໄດ້ສະຫຼະຕຳແໜ່ງມະຫາອຸປະລາດ ແລະ ພາບໍລິວານເດີນຂຶ້ນຕາມລຳແມ່ນ້ຳຂອງເປັນເວລາ 4 ເດືອນ ຈຶ່ງເຖິງດອນເຂີນ ຊຶ່ງຕັ້ງຢູ່ດ້ານຊ້າຍປາກແມ່ນ້ຳກົກທິດຕາເວັນຕົກ. ພະຍາໄອກຸມມານຈຶ່ງຕັດສິນໃຈຕັ້ງລາຊະນະຄອນທີ່ດອນເຂີນ ອັນປະກອບດ້ວຍຄົວເຮືອນເບື້ອງຕົ້ນ 4,000 ຄົວເຮືອນ. ຂະນະນັ້ນ ຂ່າວດີກໍໄດ້ມາເຖິງພະອົງວ່າ ພະທິດາຂອງພະອົງກໍໄດ້ປະສູດພະໂອລົດທີ່ມີເຕຊານຸພາບ. ຕໍ່ມາກໍໄດ້ເກີດອະພິນິຫານຂຶ້ນຫຼາຍຢ່າງໃນລາຊະສຳນັກນະຄອນໂຄຕະປຸລະ ເປັນສາເຫດໃຫ້ອາມາດລາຊະມົນຕີຢ້ານໄພພິບັດຈະທຳໃຫ້ບ້ານເມືອງລົ້ມລະລາຍ. ຍາມເກີດມີຟ້າຮ້ອງ ແຜ່ນດິນໄຫວ, ເກີດອອກມາແລ້ວກໍເວົ້າໄດ້. ເມື່ອມີອາຍຸໄດ້ 7 ເດືອນ, ພະໂອລົດຍິ່ງມີອະພິນິຫານເກັ່ງກ້າຂຶ້ນ. ເມື່ອເສນາອາມາດນຳຄວາມຂຶ້ນທູນພະບິດາຜູ້ເປັນພະເຈົ້າແຜ່ນດິນ, ພະອົງເລີຍຮັບສັ່ງໃຫ້ເອົາພະມະເຫສີ ແລະ ລາຊະບຸດໃສ່ແພລອຍນ້ຳ. ຄັນເມື່ອພະເຈົ້າໄຊຍະກຸມານຊົງຊາບເລື່ອງນີ້, ກໍເດີນທາງໄປຢ້ຽມ ແລ້ວກໍກັບຄືນມານະຄອນແຫ່ງຕົນ, ເສຍພະໄທຢ່າງຍິ່ງ, ຈຶ່ງໄດ້ຮັບສັ່ງໃຫ້ໄຟຟ້າລາຊະດອນທຳການບູຊາ ໂດຍຈູດທູບທຽນ, ໂຄມໄຟ ແລະ ປະທີບບູຊາພະຍານາກໃຫ້ສະຫວ່າງທົ່ວແມ່ນ້ຳຂອງ ເປັນເວລາ 7 ວັນ 7 ຄືນ ເພື່ອໃຫ້ພະຍານາກຊູເອົາເຮືອນຂອງພະມະເຫສີ ແລະ ກຸມານນ້ອຍໄວ້ບໍ່ໃຫ້ໄຫຼລົງສູ່ທະເລ. ພະຍາສີສັດຕະນາກຈຶ່ງນຳພາເຫຼົ່າພະຍານາກກັ້ນນ້ຳ ໄດ້ສ້າງເຂື່ອນຫຼີຜີຂຶ້ນມາ, ຈຶ່ງປາກົດເປັນດອນຂີ້ນາກເພື່ອກັ້ນແມ່ນ້ຳຂອງ ແລ້ວເຮັດໃຫ້ແພຂອງອົງກຸມານນ້ອຍ ໄດ້ໄຫຼຍ້ອນກັບຄືນທາງທິດເໜືອ ຈົນໄປເຖິງເກາະເຂີນ. ການທີ່ບູຊາພະຍານາກໂດຍການຈູດທູບທຽນໂຄມໄຟໄປຕາມແມ່ນ້ຳຂອງ ຈຶ່ງເກີດມີປະເພນີໄຫຼເຮືອໄຟຂອງຊົນຊາດລາວໃຕ້ເຮົາຄັ້ງທຳອິດ ແລະ ປະຕິບັດກັນຕັ້ງແຕ່ນັ້ນມາຈົນເຖິງປັດຈຸບັນ. ສ່ວນການບູຊາພະຍານາກດ້ວຍໂຄມໄຟ ແມ່ນຍັງມີຢູ່ທາງພາກເໜືອຂອງລາວໄທ. ດ້ວຍເຫດນີ້ນີ້ເອງ, ຊຸມຊົນທີ່ຕັ້ງຂຶ້ນເທິງເກາະເຂີນ ຈຶ່ງໄດ້ຖືຂະໜາມວ່າ ເມືອງສຸວັນນະໂຄນຄຳ ຕາມຊື່ກຸມານນ້ອຍ, ຊຶ່ງມີນາມວ່າ ສຸວັນນະມຸຂະທະວະລະ ປະສູດລົງໃສ່ທາດຄຳ. ສຸວັນນະ ແປວ່າຄຳ ແລະ ໂຄມ ຊຶ່ງຈູດບູຊາພະຍານາກ ຊຶ່ງເອີ້ນວ່າ ໂຄມຄຳ. ສ່ວນນະຄອນໂພທິສານຫຼວງກໍເກີດໄພພິບັດ ແລະ ລົ້ມຈົມໃນເວລາຕໍ່ມາ, ລວມເຖິງຕຳນານພະຍານາກທີ່ຖະຫຼົ່ມເມືອງສຸວັນນະໂຄນຄຳ ລົ້ມລົງກາງແມ່ນ້ຳຂອງ ຍ້ອນພະຍາກິນລູກອຽນດອນ ທີ່ເປັນລູກຂອງພະຍານາກ ກໍແມ່ນຕຳນານເກົ່າແກ່. ຂໍ້ມູນຈາກປຶ້ມບັນຊີແຫຼ່ງທ່ອງທ່ຽວທົ່ວປະເທດລາວໃນປີ 2019 ແລະ ປຶ້ມສຸວັນນະໂຄນຄຳບູຮານສະຖານທີ່ ສະຖານແຫ່ງຊາດລາວໃນປີ 1999.